ຫຼັງຈາກທີ່ຖາມຂ່າວເພິ່ນມາແລ້ວ ເພິ່ນກໍຊິພາກັນເຮັດຢູ່ເຮັດກິນເນາະ. ດຽວບ່າວຫວ່າງຊິເຂົ້າມາເບິ່ງເລີຍ. ໂອ້ ຜູ້ນີ້ຈະເປັນນ້ອງຫຼ້າເພິ່ນບໍ່ນີ້? ເອົາ ສະບາຍດີນາງ. ສະບາຍດີ. ເຮັດອີ່ຫຍັງກ່ອນນີ້ຫະ? ເກັບຜັກບົວ. ໂອ້ ເກັບຜັກບົວຊ່ອຍເອື້ອຍບໍ່? ແມ່ນ. ອໍ ເພິ່ນຊິເຮັດຢູ່ເຮັດກິນລະຊ່ອຍກັນເນາະ. ໂດຍ. ໂອເຄ ຊັ້ນນະ ເອົາໃຫ້ນ້ອງເພິ່ນເກັບຜັກບົວເດີ. ພຸ້ນ ທາງພຸ້ນກຳລັງເຮັດຢູ່ເຮັດກິນຢູ່ເນາະ. ກຳລັງຊິແກງປາ. ອາຫານແລງກໍໄດ້ແຕ່ ໂອ້ ອາຫານແລງເນາະ. ແມ່ນແລ້ວ. ເພາະວ່າສຸເພິ່ນໄປສອນມື້ວານນີ້ ແລ້ວມັນບໍ່ໄດ້ເພິ່ນວ່າ. ມື້ນີ້ກໍເລີຍແມ່ສຸເພິ່ນໄປສອນບາດນີ້ ໄດ້ປາໂຕບັກໃຫຍ່ໆໜຶ່ງບໍ່ນ້ອງລີ້? ເບິ່ງເດີ ເບິ່ງເດີ. ປາ ປີໂຕ ປາຄໍ່ເນາະ. ພາກັນເຮັດແນວເລີກິນອັນນີ້ຫະ? ຊິແກງກິນ. ແກງກິນ ພໍ່ແມ່ພີ່ນ້ອງເອີຍ. ອາຫານບ້ານເຮົານີ້ກໍຄືກິນປາ ກິນມົດແດງ ກິນຂຽດ ກິນຂຽດ. ຍັງແຕ່ບໍ່ມີແລ້ວກໍແລ້ວ. ອາຫານຫຼັກໆເນາະ. ແມ່ນ. ໂອ້ ອັນນັ້ນນີ້ເປັນແລ້ວບໍ່ ດອກກະຈຽວທາງພີ້? ຍັງບໍ່ໄດ້ເປັນ. ດອກກະຈຽວ ໂອ້ຍ ດອກກະຈຽວບໍ່ທັນເປັນເນາະ. ແລ້ວກະມົດແດງນີ້ພໍໄດ້ຢູ່ບໍ່? ພໍໄດ້ຢູ່ດອກ. ອໍ ພໍໄດ້ຢູ່ ພໍ່ແມ່ພີ່ນ້ອງເອີຍ. ເນາະ ກໍຄືມື້ນີ້ສຸເພິ່ນຊິພາກັນແກງອັນນີ້ເນາະ. ແຕ່ວ່ານ້ອງພອນໄປທາງໃດລະ? ໄປເອົາອັນນັ້ນບໍ່? ໄປເອົາຜ້າ. ໂອ້ ເອົາຜ້າເນາະ. ຍັງສະຝາ. ໂອ້ ບໍ່ມີບໍ່? ອັນນີ້ເດ້ ໝົດແລ້ວ. ເອ ຈະໄດ້ລະບັດນີ້. ເຂົ້າຂີ້ຈານຊິໄປຕັກນະ. ນ້ຳໃຊ້ກໍໝົດແລ້ວ. ຍັງ ຖັງນັ້ນໄດ້ໝົດບໍ່ ຖັງນະ? ສາມຜຸຍນີ້ໃຊ້ໄດ້ປະມານຈັກມື້? ກໍຍັງບໍ່ຮູ້ ຈັກຊິໄດ້ຈັກມື້. ອັນນີ້ກໍໄດ້ສອງມື້ເລີຍ. ສອງມື້. ໂອ້ ຕ້ອງປະຢັດແມ່ນບໍ່? ໂອ້ ປະຢັດແບບວ່າບໍ່ໃຫ້ເຫ່ຍເລີຍຈັກເມັດເນາະ. ປະຢັດຂະໜາດເລີຍພໍ່ແມ່ພີ່ນ້ອງ ເພາະວ່ານ້ຳສາມຜຸຍນີ້ ຖ້າມັນໝົດແລ້ວກໍຕ້ອງໄດ້ໄປຕັກ. ອັນນີ້ຄືເປັນກາງແຈ້ງເດີ ບ່ອນເພິ່ນເຮັດຢູ່ຄົວກິນນະ. ແລ້ວກະບໍ່ວ່າຈະເປັນການເຮັດຢູ່ເຮັດກິນແມ່ນແບບນີ້ເລີຍ ລົມພັດວີດໆແບບນີ້ເລີຍ. ອັນນີ້ຄືນ້ອງເພິ່ນກຳລັງຂົ້ວປາຢູ່ເດີພີ່ນ້ອງເດີ. ປາ ໄດ້ປາຄໍ່ເນາະ ໄດ້ປາຄໍ່ໂຕບັກໃຫຍ່ໆ ເພິ່ນຊິເຮັດຢູ່ເຮັດກິນຍາມແລງເດີພີ່ນ້ອງ ສອງນ້ອງສາວເພິ່ນ. ເບິ່ງ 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 ດຽວມາເບິ່ງນ້ອງລິເພິ່ນເຮັດອີ່ຫຍັງກ່ອນ. ປາຕິໂທ ໄດ້ກຸ້ງນຳເນາະ. ໂອເຄ. ເຮົາຊິໄດ້ລູກຮວກກ່ອນ ຖ້າໄດ້ກຸ້ງ. ເອົ້າ ລູກຮວກຍາມນີ້ກໍມີບໍ່? ຈັກ ແມ່ເຄີຍປາວ່າໄດ້. ໂອ້ ເຂົາວ່າຊິເອົາສາລູກຮວກມາເລີ່ມ. ກໍເລີຍໄດ້ປາຊິວກັບກຸ້ງ. ໂອ້ ຄືວ່າແລ້ວເນາະ ມັນບ້ານເຮົາເນາະ ມັນກໍເລີ່ມແຫ້ງແລ້ງແລ້ວເດ້ພໍ່ແມ່ພີ່ນ້ອງ. ນ້ຳໃນອີ່ຫຍັງມັນກໍເລີ່ມແຫ້ງໝົດແລ້ວ. ເຂົາສອນຢູ່ຮ້ານຂາຍປາຍັງບໍ່ແຫ້ງດອກ. ອັນນີ້ຄືປາຊິວເດີ ປາຊິວນ້ອຍກັບກຸ້ງ. ອາຫານການຢູ່ການກິນມື້ນີ້ກະຄືເພິ່ນເວົ້າຫັ້ນແຫຼະເນາະ. ອໍ ນ້ຳນີ້ຄືບໍ່ໄດ້ຖິ້ມເລີຍ ປະຢັດໄວ້ເລີຍ ໄດ້ໃຊ້ເລີຍລ້າງເລີຍ. ບໍ່ໄດ້ໃຊ້ນ້ຳ. ອໍ ໃສ່ຜັກ. ດຽວຊິຫົດຜັກອີກເນາະ. ຂໍອະນຸຍາດພາເບິ່ງ ອັນນີ້ຄືສວນຜັກແມ່ນບໍ່? ອໍ ເພິ່ນເປັນຄົນປູກນີ້. ຜູ້ນີ້ເປັນຄົນປູກ. ໂອ້ ສະແດງວ່າດຸເດ້ນີ້. ແບບມາແຕ່ວຽງບໍ່ທັນໄດ້ປູກນະ. ເພິ່ນແຫຼະມາກ່ອນ. ປູກກ່ອນເດ້. ຈົບ ຈົບ ຈົບເນາະ ຖືວ່າຂະຫຍັນເດ້ນີ້ ຮູ້ຈັກປູກຜັກເນາະ. ປູກຜັກ ປູກອັນນີ້ໄວ້ກິນ ພໍ່ແມ່ພີ່ນ້ອງເອີຍ. ທັງນ້ອງສາວລິກັບນ້ອງສາວພອນ ສອງຄົນ. ປູກຜັກກະ ຖ້າວ່າມີນ້ຳນີ້ແຮ່ງຊິປູກຫຼາຍກວ່ານີ້ເນາະ ເບິ່ງນີ້. ຖ້າມີນ້ຳ ຖ້າມີນ້ຳ ແມ່ນ ເຮັດຮົ້ວດີໆເນາະ ໃສ່ນ້ຳໝາກຈັບ ໃສ່ຕາໜ່າງ ເດ້ໆໆ ແບບຂອງເຂົາຢູ່ທາງຂ້າງທາງຫັ້ນເນາະ. ແບບວ່າ ນ້ຳຍັງບໍ່ມີແລ້ວ ຖ້າວ່າມັນຍາກຕົວນ້ຳຫົດ. ອັນນີ້ອາໄສນ້ຳເສດນີ້ໄປຫົດ. ຄຳວ່າເພິ່ນບໍ່ມີຕາໜ່າງກະນີ້ແຫຼະ ໄມ້ລຽນລຳໃສ່ເລີຍເນາະ ຫາຕັດຕາມນີ້ແຫຼະ ຕາມປ່າຕາມດົງນີ້ແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າດິນທີ່ເຈົ້າບໍ່ທາງຫຼັງນີ້ ຮອດບໍ່? ແມ່ນ. ອໍ ຍັງ ອໍ ອ້ອມແຄມໆນີ້. ແຕ່ວ່າຕັດໄດ້ຢູ່ບໍ່? ມັນເປັນໄມ້ຕິ້ວນ້ອຍມາເຮັດຮົ້ວນີ້. ຕັດໄດ້ຢູ່ ທາງນັ້ນຫັ້ນບໍ່ກ້າຕັດຂອງເຂົາ. ໂອ້ ກະຢ້ານເຂົາຮ້າຍອີກເນາະ. ໂອ້ ສະແດງວ່າເປັນດິນໃຜດິນມັນແລ້ວ ບໍ່ໄດ້ຕັດໄມ້ຂອງກັນ. ໂອເຄ ໂອ້ ຕ້ອງໄປຕັດຢູ່ໜ້າ. ໂອ້ ໄກເຕີບເດ້ ພໍ່ແມ່ພີ່ນ້ອງ ນາເພິ່ນກະ ແຕ່ວ່າຄືເກົ່າແລ້ວ ບໍ່ມີໃຜຂັບລົດໄຖໃຫ້ອີກເນາະ. ຄັນຊິໄປກໍຕ້ອງພໍ່ວ່າງພຸ້ນແຫຼະ ຈັ່ງໄດ້ໄປ. ຂະໜາດໄດ້ນ້ຳມັນກໍພໍເຮົາວ່າງ. ໂອ້ ພໍເຮົາວ່າງກໍບໍ່ໄດ້ນ້ຳ. ຄັນພໍ່ບໍ່ວ່າງກໍບໍ່ໄດ້ໄປເນາະ. ໂອ້ ນີ້ເດີ ອັນນີ້ຄືຊີວິດການເປັນຢູ່ຂອງນ້ອງໆເພິ່ນເນາະ ນ້ອງລິກັບນ້ອງພອນເນາະ. ໃນການດຳລົງຊີວິດນີ້ຕ່າງກັນບໍ່ ຢູ່ບ້ານກັບຢູ່ໃນເມືອງ? ຕ່າງ. ຢູ່ໃນເມືອງນີ້ໄດ້ເຮັດກິນແບບນີ້ຢູ່ບໍ່? ບໍ່ໄດ້ເຮັດ. ແຕ່ກະຊິຕ່າງ ບໍ່ໄດ້ຂົ້ວປູຂົ້ວປາແບບນີ້ເນາະ. ຄົນລະແບບ. ຂອງໃນເມືອງ. ຂອງໃນເມືອງແບບໜຶ່ງ. ໂອ້ ແບບຂຶ້ນລາຍການ. ເນາະ ອັນນີ້ກໍຄືນ້ອງໆເພິ່ນຈະຢູ່ປະມານນີ້ເດີທຸກຄົນເດີ. ມື້ແລງນີ້ແຫຼະເພິ່ນຊິເຮັດອາຫານ ເຮັດປາເນາະ. ກໍຄືຍາມເຮັດຢູ່ເຮັດກິນນີ້ ໝານ້ອຍນີ້ກໍເຕັມເລີຍ. ໂອ້ ເພາະມັນອັນນັ້ນເນາະ ບໍ່ໄດ້ອ້ອມ. ມັນມານອນນີ້ເດ້. ເອົາ ມັນມາລຶ້ງກັນເນາະ ມັນຕິດກັນ. ອັນນີ້ຄືນ້ອງໆເພິ່ນເຮັດຢູ່ເຮັດກິນປະມານນີ້ເດີທຸກຄົນເດີ. ຍາມຄ່ຳນີ້ເຮັດກິນຄູ່ມື້ບໍ່? ໂອ້ ປ່ຽນກັນເນາະ ນ້ອງລິ ນ້ອງພອນ. ມີແຕ່ຜູ້ເຮັດກິນແຊບບໍ່ຈັກແຫຼະອັນນີ້ເນາະ. FC ມານີ້ຈັກວ່າຈະກິນຕົ້ມໄກ່ນ້ອງລິກັບນ້ອງພອນບໍ່ຈັກ. ຕົ້ມໄກ່ເປັນຢູ່ຕິ? ເປັນ ແຕ່ວ່າບໍ່ມີໄກ່. ໄກ່ຍັງນ້ອຍຢູ່ແມ່ນບໍ່? FC ຕ້ອງຊື້ມາເດ້ພີ່ນ້ອງເອີຍ ຕ້ອງຊື້ມາໃຫ້ເພິ່ນເດ້ ຄັນຈະກິນຕົ້ມໄກ່ນ້ອງພອນເນາະ. ຕົ້ມ ກໍຊິວ່ານ້ອງພອນກັບນ້ອງລິ ອັນ ຄ່າໄກ່ນີ້ໄກ່ບໍ່ມີຢູ່ອັນນີ້. ອີກຢ່າງຄ່າໄກ່ກໍບໍ່ເປັນອີກ. ຖ້າບໍ່ຊື້ມາແຕ່ຮ້ານ ເນາະ. ອັນນີ້ກໍຄືຕາລ່າງວາງເຮືອນເພິ່ນກໍຈະປະມານນີ້ເນາະ ແຕ່ວ່າເພິ່ນຊິເກາະເອົາໄປເຮັດເຮືອນໄຜ່. ໂອ້ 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 ອັນນີ້ຊິເຮັດເປັນແກງບໍ່ ຫຼືເປັນອຸໂຕນີ້? ແກງໃສ່ນຳກັນເລີຍບໍ່ກັບປາຄໍ່ນີ້? ໂອ້ ເມນູແກງປາຄໍ່ ພີ່ນ້ອງ ນ້ອງສາວລີກັບນ້ອງສາວພອນເດີ. ໂອເຄ ນີ້ໆ ເຫັນບໍ່ ເບິ່ງບັນຍາກາດ. ໂອ້ ອັນນີ້ເຮັດອີ່ຫຍັງອັນນີ້ຮະ? ຊິຕຳໝາກພິກໃສ່ແກງປາ. ໂອ້ ຕຳໝາກພິກໃສ່ແກງປາ. ຢ່າເອົາເຜັດເດີ ຈັກໜ້ອຍແມ່ກິນນຳບໍ່ໄດ້ເດີ. ກິນໄດ້. ເວລາເຮັດ ຕຳອີ່ຫຍັງກໍແມ່ນຢູ່ເທິງນີ້ໝົດ ຢູ່ເທິງຮ້ານອັນນີ້ເລີຍ. ແມ່ນ. ຮ້ານອັນນີ້ກໍບໍ່ໄດ້ສູງເດ້ແຫຼະທຸກຄົນ. ນີ້ເພິ່ນໃຊ້ຕີນເສົາເກົ່າຫັ້ນນະ ທີ່ວ່າມາຕັ້ງ ແລ້ວກໍພໍໄດ້ເຮັດຢູ່ເຮັດກິນ. ພໍດີເພິ່ນຢືນເລີຍ. ພໍດີຢືນເລີຍເນາະ. ເຂົາບໍ່ໃຫ້ສັດມາກວນນະ. ນ້ອງລັດເດ້ ໄດ້ອີ່ຫຍັງຫັ້ນນະ? ໄປຫາມາຊ່ອຍເອື້ອຍ ຜັກຕິວ. ໂອ້ ນ້ອງລັດກໍໄປຫາຜັກຕົງຜັກຕິວມາຊ່ອຍເນາະ. ເອົາ ຕຳ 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 ຕຳໄປນຳກໍຍິ້ມໄປນຳເດີ. ລະວັງແຕ່ໝາກເຜັດດົງເຂົ້າຕາເດ້ບັດນີ້. ມັນບໍ່ດົງ. ເຄີຍຢູ່ບໍ່? ເຄີຍໝາກເຜັດດົງເຂົ້າຕາຢູ່ບໍ່? ກໍເຄີຍແດ່ ແຕ່ວ່າລືມແລ້ວ ເຄີຍກະ. ລະວັງເດີໂຕນີ້ເດີ ຢ້ານມັນດົງເຂົ້າຕາແລ້ວ ໂອ້ຍ ແສບອີ່ຫຼີເດ້. ນ້ອງລິກຳລັງເຮັດຢູ່ເຮັດກິນເນາະ. ອີຫຼ້າ ເອົາ ການເຮັດຢູ່ເຮັດກິນນີ້ ໂອ້ຍເນາະ. ສະພາບ ຈະແມ່ນວ່າງາມເນາະ. ກໍງາມແບບນີ້ແຫຼະ ຕາມບ້ານຕາມຊ່ອງເຮົາ. ເພິ່ນເລີຍໄດ້ມານະ. ຮະ ແມ່ນບໍ່ ເຂົາອັນນັ້ນບໍ່ ເຂົາມາຊວນໄປດອງນະ? ສອງ ເອົາໄປຮັບແດ່ ຫຼືວ່າໄປຖ່າຍຄລິບເລີຍບໍ່ ນຳບ້ານເລີຍນະ? ບ້ານດອນສາດ. ອໍ ບ້ານດອນສາດເນາະ. ເອົາ ສະບາຍດີຜູ້ສາວບ້ານດອນສາດ. ພຸ້ນນະ ຍິ້ມເປີຍໆຢູ່. ເອົາ ບອກແດ່. ເອົາແລ້ວ ເຂົາເດີໄປ ພ້ອມຄູ່ຮັກບໍ່ ໃສ່ຊອງອະ ຂຽນໃສ່ແດ່ເດີ. ຈັກວ່າລາວມີຄູ່ຮັກກໍບໍ່ຈັກອັນ. ເຂົາມາສົ່ງຊອງ ພໍ່ແມ່ພີ່ນ້ອງ ກໍຄືແຖວບ້ານນີ້ຫັ້ນ ຄັນມີງານດອງ ແລ້ວເຂົາຈະມາໃສ່ໂລດ. ມີຈັກຄົນເຂົາຈະມາໃສ່ໝົດບໍ່ ນ້ອງພອນ? ແມ່ນ ໃສ່ເບິດທຸກຄົນ. ປາດຕິໂທ ມີສາມຄົນກໍໃສ່ໝົດສາມ. ແມ່ນ. ປາດ ຊິຫາເງິນໃໝ່ໃສ່ແລ້ວໄປໃສ່ຊອງບາດນີ້. ຕາຍຄັກ ພໍ່ແມ່ພີ່ນ້ອງ. ຢູ່ ເອົ້າ ຄືຍາມເຮົາກິນດອງນີ້ເດ້ຊະ ເຮົາກໍໄປໃສ່ເຂົາຄືກັນ. ແມ່ນ. ເຮົາກໍໄປໃສ່ເຂົາ. ເຂົາມີຈັກຄົນເຮົາກໍໃສ່ໝົດ. ແມ່ນ. ໂອ້ໂຫ ໃສ່ເບິດ. ເອົາແບບນັ້ນເລີຍເນາະ. ແມ່ນ. ໂອ້ ປະມານນັ້ນເລີຍພໍ່ແມ່ພີ່ນ້ອງ. ອັນນີ້ກໍຄືແລກປ່ຽນກັນເນາະ ວ່າແລ້ວກໍໄດ້ ກໍຄື ໂອ້ ຖ້ານ້ອງລິນ້ອງພອນເອົາຜົວນີ້ກໍ ສຸເພິ່ນກໍຊິຈຸກຢູ່ດອກເນາະ. ກໍຄືຢູ່ນີ້ມີສອງສາມສາວພຸ້ນນະ ຢູ່ນີ້ໄດ໋ ກັບນ້ອງເພິ່ນ ນ້ອງລິ ອັນນ້ອງລັດນະ. ສຸເພິ່ນກໍຊິອຸກໃຈຢູ່ດອກ. ໃສມາເບິ່ງດູຫາ ຄວາມຮັກ ຄວາມຮັກ. ໄປຫາຄູ່ຮັກໃໝ່ໃສລະ ບໍ່ມີຮອດຄູ່ຮັກບາດຊິ. ເອົາຂຶ້ນໄວ້ນັ້ນນະ. ໃສ່ລະ ບໍ່ໄດ້ໃສ່ ເອົາປິວກິນ. ນີ້ເດ້ ນີ້ເດ້ ໃສ່ກໍໃສ່ລະ. ໃສ່ສົ້ມ ສົ້ມມົດແດງບໍ່? ມັນບໍ່ມີ ໃສ່ນີ້ເອົາໄປ. ຈົວ ຍາວ ດຽວມັນຕາຍ. ອັດໄວ້ເລີຍແຫຼະ ຈັກໜ້ອຍເພິ່ນມາໄປດອງເສັດເດ້. ຊິໃສ່ນີ້ເດ້. ລຳບາກເນາະ ການເຮັດຢູ່ເຮັດກິນທີ່ວ່າອັນບໍ່ມີເຮືອນຄົວນີ້. ຈະໄດ້ຊິຄຸບອັນນີ້ແຫຼະ. ຈົວ ບັດເອົາປາແດກປາດຳກໍຄືນໄປເອົາຢູ່ພຸ້ນ ລົງມາພີ້. ໂອ້ຍເນາະ ເພື່ອຊິໄດ້ກິນເນາະ ເພື່ອຊິໄດ້ຢູ່ໄດ້ກິນວ່າພີ່ນ້ອງເອີຍ. ເຮັດອີ່ຫຍັງແຫຼະນະ ບໍ່ໃຫ້ຖ່າຍນະ ເກັບຫົວຊິງໄຄບໍ່? ເພາະບໍ່ໃຫ້ຂາວເນາະ ເໝັນຂາວພີ່ນ້ອງ. ມາຕິໂທ ຮູ້ສຶກວ່າອາກາດນີ້ໜາວແຮງ. ໂອ້ ນ້ອງລັດຄືມາໄດ້ນຸ່ງສິ້ນງາມແທ້ແຫຼະທາງນະ. ນ້ອງລັດ ນ້ອງລິ ນ້ອງພອນ. ໂອ້ ແລ້ວຜູ້ນີ້ຊິເປັນຜູ້ປຸງ. ເບິ່ງ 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 ມາເບິ່ງອັນຄົນປຸງນີ້ມາ. ຈັກຊິແຊບຫຼືບໍ່ແຊບ. ໂອ້ ພາກັນເຮັດຢູ່ເຮັດກິນພີ່ນ້ອງ. ຄົນນີ້ມັນກະ ມັນຊິເປື່ອຍເດ້. ຢ້ານປາເປື່ອຍ. ຄັນປາເປື່ອຍແລ້ວມັນບໍ່ເປັນຕາກິນເດ້ເນາະ. ມັນໝຸ່ນໝົດເດ້ພີ່ນ້ອງເອີຍ. ເອົ້າ ຖືວ່າການເຮັດຢູ່ເຮັດກິນຂອງໄທເພິ່ນນີ້ກໍຈົບເດ້ພໍ່ແມ່ພີ່ນ້ອງເອີຍ. ນີ້ ເອົ້າ ໃຜຢາກມາຫຼິ້ນ ຫຼືວ່າມາຢ້ຽມຢາມຖາມຂ່າວໄດ້ຢູ່ບໍ່? ສົມມຸດວ່າ FC ຢູ່ປະເທດໄທ ເພິ່ນຊິມາຫຼິ້ນນຳແລ້ວນີ້. ໄດ້ມາ. ມາໂລດເນາະ ແຕ່ວ່າຕ້ອງຖາມກ່ອນໄດ໋ແຫຼະ ບາງທີເພິ່ນບໍ່ຢູ່ກໍ ຫ້ວຍ ບໍ່ໄດ້ເຫັນເດ້ນີ້ເນາະ. ເພາະວ່າບາງທີໄປຫາຢູ່ຫາກິນ ບາງທີໄປຫາເງິນຫາຄຳມາເຮັດເຮືອນຄົວອີກຫັ້ນນະທຸກຄົນ. ຕ້ອງຖາມກ່ອນເນາະ ຕ້ອງແຊັດຫາກ່ອນ ພໍ່ແມ່ພີ່ນ້ອງເອີຍ. ດຽວເປັນຈັ່ງໃດກະບ່າວບັງຈະຝາກເຟສບຸກບ່າວບັງໄວ້ເນາະ. ຖ້າວ່າມີຫຍັງກະຕິດຕໍ່ມາໄດ້ທາງເຟສບຸກ ດຽວບ່າວບັງຈະມາບອກນ້ອງ ຫຼືວ່າມາຖ່າຍວິດີໂອໃຫ້ເບິ່ງອີກເນາະ. ໃຜຢາກເຫັນນ້ອງລິນ້ອງພອນ ກະສາມາດຄອມເມັນ ຫຼືວ່າສະແດງຄວາມຄິດເຫັນໄດ້ ພໍ່ແມ່ພີ່ນ້ອງ. ນີ້ເນາະ ພຸ້ນ ຍັງໄປຕັກນ້ຳຢູ່ພຸ້ນ. ນ້ຳນີ້ຄືວ່າປະຢັດສຸດເນາະ ໂຕນີ້ເນາະ. ແມ່ນ ປະຢັດ ເບິ່ງແດ່ນີ້ ບໍ່ແມ່ນວ່າຄືຊິລ້າງຖິ້ມ ລ້າງຖິ້ມບໍ່ໄດ້ເນາະ. ສົມມຸດຄືເພິ່ນລ້າງແນວນີ້ແລ້ວພຸ້ນ ເພິ່ນເອົາໄປຫົດຜັກເນາະ. ໂຕນີ້ເດີທຸກຄົນເດີ ກໍຄືຊີວິດການເປັນຢູ່ຂອງນ້ອງລິ ແລະ ນ້ອງພອນ ບ່າວບັງມາຖ່າຍໃຫ້ເບິ່ງປະມານນີ້. ພາກັນລ້າງຜັກ ຜູ້ນັ້ນລ້າງຖ້ວຍເນາະ. ເອົາ ປະມານນີ້ເນາະ. ນີ້ເຫັນບໍ່ ໃຊ້ນ້ຳນີ້ຖືວ່າປະຢັດສຸດ ພໍ່ແມ່ພີ່ນ້ອງເອີຍ. ຄັນຊິໃຊ້ຫຼາຍໆກໍບໍ່ໄດ້ອີກເນາະ ມັນໝົດແລ້ວຕ້ອງໄປຕັກໄກເນາະ. ແມ່ນ ຂີ້ງໍບັດໄປຕັກ ພໍ່ແມ່ພີ່ນ້ອງ ມັນໄກເພິ່ນວ່າ. ເວລາເມື່ອຍກະແມ່ອີກທຸກ ອີ່ຕົນແມ່ອີກ ອີ່ຕົນແມ່ອີກເນາະ. ແມ່ນ ເຮົາຕ້ອງຊ່ອຍເພິ່ນປະຢັດ. ອັນນີ້ບໍ່ ປາແດກບໍ່ນີ້ຮະ? ເບິ່ງດູ ເອົາມາເບິ່ງດູ ປາແດກນີ້. ປາແດກກະຊິໝົດແລ້ວເດ້. ໂອ້ ຄົນງາມໆແບບນີ້ກໍກິນປາແດກຢູ່ບໍ່ແລະ? ຫຶ? ເບິ່ງ ກິນປາແດກເນາະ. ໂອ້ ມັນຊິໝົດແລ້ວເດ້ນີ້ພີ່ນ້ອງ. ແມ່ນ ແຕ່ມາແຕ່ວຽງນີ້. ໂອ້ ເຫັນວ່າງາມໆແບບນີ້ກິນປາແດກຢູ່ເດີ ແບບນີ້ເດີ. ອາບນ້ຳກໍອາບນ້ຳໜອງ. ໂອ້ຍ ເນາະ ກິນເຂົ້າກໍກິນກັບປາແດກອີກ. ປາດໂທ້ ມີຂອງກິນກໍກິນກັບປາແດກ. ກໍຍັງງາມປານນີ້ເນາະ. ງາມບໍ່? ເອົາ ເອົ້າ ເພິ່ນເລີຍວ່າງາມກໍຄອມເມັນມາເດີນ້ອງລີເດີ. ແມ່ນ. ຄອມເມັນມາເດີ. ງາມຫຼືບໍ່ງາມ ງາມຫຼືບໍ່ງາມ. ເອົ້າ ລະຫວ່າງເອື້ອຍກັບນ້ອງນີ້ ເພິ່ນເລີຍງາມກວ່າ. ເອົ້າ ໂອ້ຍ ງາມສ່ຳກັນເດີ ຈັກໜ້ອຍເພາະວ່າຊິນ້ອຍເຈີແລ້ວ FC ເອີຍ ຢ່າຍ້ອງຜູ້ໜຶ່ງຜູ້ເລີໄດ໋ ຍ້ອງໝົດສອງໄດ໋. ຖ້າເບິ່ງຕອນເພິ່ນຊິຕອບ. ໂອເຄເນາະ. ເອື້ອຍກັບນ້ອງຜູ້ໃດ ເອື້ອຍກັບນ້ອງ ໃຜງາມກວ່າກັນ ລອງຄອມເມັນມາເບິ່ງເນາະ. ໃຜຖືກມົກຖືກໃຈ ຫຼືວ່າຢາກສະແດງຄວາມຄິດເຫັນ ກໍສາມາດສະແດງຄວາມຄິດເຫັນໄດ້ທຸກຄົນ ພໍ່ແມ່ພີ່ນ້ອງ. ຄລິບນີ້ລ່ຳລາໄປແລ້ວເດີ ນ້ອງລິ ນ້ອງພອນເນາະ. ເອົາ ສະບາຍດີ ສະບາຍດີທັງສອງນ້ອງສາວ. ສະບາຍດີ. ເອົາ ມື້ໜ້າຈະພໍ້ກັນໃໝ່ ພໍ່ແມ່ພີ່ນ້ອງ. ໄປ ຂໍຈົບໄວ້ພຽງສ່ຳນີ້. ສຸກແລ້ວຕິປາເຈົ້າ? ເບິ່ງກ່ອນ. ຍັງ ໃກ້ສຸກແລ້ວ. ໂອ້ ເອົາ ເອົາ ເອົາ.